ໂລ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ. ມື້ນີ້ວັນທີ 16 ເດືອນ 2 2026 ເນາະ, ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງແຜນປັດຈຸບັນນີ້ຂອງເຮົາທີ່ໃຫ້ແນວຮັບແນວຕ້ານມື້ວານເນາະ. ຕອນນີ້ທອງທະລຸແນວຕ້ານທີໜຶ່ງໄປແລ້ວ, ກໍຄືບ່ອນນີ້ເລີຍ ບ່ອນ 4969 ບ່ອນນີ້ເນາະ ທີ່ໃຫ້ອາທິດກ່ອນນີ້ ທະລຸໄປແລ້ວ. ຫຼັງຈາກທີ່ທະລຸໄປແລ້ວ ຈາກແນວຕ້ານກາຍເປັນແນວຮັບເນາະ, ເຮົາຈະມີແຜນໃນການເຂົ້າຊື້ໃນຈັງຫວະທີ່ມັນຫຍໍ້ລົງມາແຖວໆນີ້ເນາະ ເພື່ອບາຍຂຶ້ນໄປທີ່ແນວຕ້ານທີສອງ ຊຶ່ງແນວຮັບເຮົາຈະຢູ່ທີ່ແຖວໆ 5003 ນີ້ເນາະ. ສາມາດຫຍໍ້ມາແຖວໆນີ້ ເກີດແພັດເທີນ ຫຼືວ່າ PA ແຖວນີ້ກໍສາມາດບາຍຂຶ້ນໄປໄດ້ເນາະ. ແຕ່ຖ້າວ່າມັນທະລຸເດ ມີໂອກາດບໍ່? ກໍມີໂອກາດຄືກັນ ເພາະວ່າຕອນນີ້ເປັນແພັດເທີນສາມຫຼ່ຽມເນາະ ໃນທາມເຟຣມໃຫຍ່ ສາມຫຼ່ຽມແລ້ວມັນທະລຸເທຣນລາຍລົງມາແລ້ວ ມີໂອກາດທີ່ຫຍໍ້ກັບມາທີ່ເທຣນລາຍນີ້ ແລ້ວກໍລົງຕໍ່ຍາວໆແບບນີ້ເນາະ ຕາມແພັດເທີນທີ່ມັກເກີດເປັນປະຈຳ. ນີ້ ຖ້າຈະລົງໄດ້ ມັນຕ້ອງເບິ່ງແບບໃດແດ່? ກໍຄືໄປເບິ່ງທາມເຟຣມນ້ອຍເນາະ. ຂໍ້ໜຶ່ງກໍຄືຫຼຸດເທຣນລາຍຕົວນີ້ ໂຕເສັ້ນນີ້. ຖ້າວ່າບໍ່ຫຼຸດກໍມີໂອກາດຂຶ້ນຕໍ່, ແຕ່ຖ້າວ່າຫຼຸດ ເຮົາກໍຈະຖ້າຣີເທສກັບມາເນາະ ຈາກແນວຮັບກາຍເປັນແນວຕ້ານ ຈະມາເຊລຢູ່ບ່ອນນີ້ ເພື່ອລົງມາທີ່ແນວຮັບທີສອງ ແລະ ແນວຮັບທີສາມ ແບບນີ້. ຖ້າວ່າລົງຍາວ ຖ້າວ່າບໍ່ທະລຸຕົວນີ້ ແນວຮັບທີສອງກໍສາມາດຂຶ້ນໄປໄດ້ຄືກັນ ແບບນີ້. ແຕ່ຖ້າວ່າທະລຸກໍຈະຖ້າຣີເທສກັບມາບ່ອນເກົ່າ ຈາກແນວຮັບກາຍເປັນແນວຕ້ານ ກໍຈະເຊລລົງມາໄດ້ອີກ. ຖ້າວ່າຫຼຸດກໍມາແນວຮັບທີສີ່ເລີຍ ອັນນີ້ 4710. ຖ້າວ່າມັນຂຶ້ນເດ ຂຶ້ນກໍຕ້ອງທະລຸແນວຕ້ານບ່ອນນີ້. ຖ້າວ່າທະລຸກໍຖ້າຣີເທສກັບມາ ເພື່ອບາຍຂຶ້ນໄປແບບນີ້. ແລ້ວມັນຈະຂຶ້ນຮອດໃສ? ຂໍເບິ່ງທາມເຟຣມໃຫຍ່ ໃຫ້ຢູ່ສອງໂຊນເນາະ ຄືບ່ອນນີ້ ເສັ້ນຟິໂບ 0.706 ກັບ 0.79 ບ່ອນນີ້ສອງບ່ອນ ເປັນບ່ອນທີ່ກາຟມີໂອກາດຂຶ້ນມາ ແລະ ມີໂອກາດລົງໄດ້ເນາະ ໃຫ້ເປັນແນວຕ້ານທີສອງ ແລ້ວກໍແນວຕ້ານທີສາມ ປະມານນີ້. ໂອເຄ ທົບທວນແຜນເນາະ. ຖ້າວ່າກາຟລົງມາແຖວ 5003 ມີໂອກາດຂຶ້ນໄປໄດ້ ຖ້າເຮົາຈະເຂົ້າຕ້ອງຖ້າເກີດ PA ຫຼື ແພັດເທີນກັບຕົວກ່ອນເນາະ. ແຕ່ຖ້າວ່າມັນທະລຸລົງແຮງ ເຮົາກໍຈະຖ້າມັນຣີເທສກັບມາຈາກແນວຮັບຈະກາຍເປັນແນວຕ້ານ ໃຫ້ເຮົາເຊລລົງມາທີ່ແນວຮັບທີສອງ ແນວຮັບທີສາມ ແນວຮັບທີສີ່ໄດ້ເນາະ. ໂອເຄ ສຳລັບແຜນມື້ນີ້ກໍມີປະມານນີ້ເນາະ. ດຽວໃສ່ນີ້ໃຫ້ ມີບ່ອນນີ້ ດ້ານທີສອງ 5242 ໃນດ້ານທີສາມ 5337 ປະມານນີ້ເນາະ. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ເປັນການປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ໃຫ້ຊັດເຈນ ຖ້າເກີດ PA ຫຼືວ່າແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.